ສະບາຍດີ ສະບາຍດີ ທ່ານຜູ້ຊົມ ທ່ານຜູ້ຟັງທຸກໆທ່ານ. ມື້ນີ້ເຮົາຊິພາມາເບິ່ງງົວເນາະ ຕາມຊົນນະບົດ ຕາມທົ່ງໄຮ່ທົ່ງນາ ຫຼາຍເປັນພິເສດມື້ນີ້ນະ. ຈັກວ່າເປັນຫຍັງລະວະ ຄືວ່າມາລວມຕົວກັນແນວນີ້ເນາະ ບັກຫຼາຍໆເລີຍພີ່ນ້ອງເອີຍ. ທຳມະຊາດສວຍສົດງົດງາມພີ່ນ້ອງ. ມື້ນີ້ງົວນີ້ຄືວ່າມາຫຼາຍພິເສດ ເຂົາຊອກກິນຫຍ້າເດ້ ຂ້ອຍຄ່ຳຍາມແລງບ້ານນອກບ້ານນາ. ບັກຫຼາຍໆເລີຍພີ່ນ້ອງ ຫຼາຍຜິດປົກກະຕິກວ່າທຸກມື້ເນາະ ມື້ນີ້ເນາະພີ່ນ້ອງ. ງົວເຂົາເຈົ້າ ງົວຂອງຊາວບ້ານ. ມີໂຕຢັດໆເລີຍພີ່ນ້ອງ ມີໂຕງາມໆ ງົວເຖິກນ້ອຍ ງົວເຖິກໃຫຍ່ ງົວແມ່ ງົວຫຍັງກໍມີໝົດເລີຍ. ໂຄດງາມເລີຍພີ່ນ້ອງ. ໂອ້ ບັກຕຸ້ຍໆເລີຍໂຕນີ້ນະ ເອີຍ. ອ້າວ ມາໃກ້ແລ້ວເດ້ມື້ນີ້. ໂອ້ ມາໃກ້ເລີຍພີ່ນ້ອງເອີຍ ແບບນີ້ແຫຼະ. ໂອ້ຍ ຢອກ ພາກັນຢອກກັນເອງເພິ່ນ. ໂອ້ ເຖິກຜູ້ໃດວະ ຄືວ່າໃຫຍ່ແທ້ໂຕນີ້. ດີ. ແນວນີ້ແຫຼະພີ່ນ້ອງເອີຍ ວິຖີຊີວິດຢູ່ບ້ານນອກບ້ານນາເຮົາ. ໂອ້ ເຖິກໂຕນີ້ບັກໃຫຍ່ໆເລີຍ. ໂຄດງາມເລີຍພີ່ນ້ອງ ພ້ອມດ້ວຍທຳມະຊາດ. ທີ່ນີ້ຄືຢູ່ຊົນນະບົດລາວເໜືອເນາະ ສປປ ລາວ ຢູ່ທີ່ຊຳເໜືອເນາະພີ່ນ້ອງເນາະ. ຄືມາໃກ້ແທ້ວະເນາະ. ໂຄດງາມເລີຍພີ່ນ້ອງ ຂ້ອຍຄ່ຳຍາມແລງ. ຄືວ່າຫຼາຍເປັນພິເສດ ງົວມື້ນີ້ພາກັນຢູ່ເປັນກຸ່ມເປັນກ້ອນແທ້. ໂອ້ ມີໂຕໃຫຍ່ໆ ໂຕງາມໆເລີຍພີ່ນ້ອງ. ບ້ານຜູ້ໃດເຄີຍເປັນແນວນີ້ ເມັ້ນມາບອກກັນແດ່ເດີວ່າງົວນີ້ມັນເປັນຫຍັງ ຄືວ່າມັນມາຢູ່ລວມຕົວກັນຫຼາຍແນວນີ້ແທ້ມື້ນີ້. ຜູ້ໃດເຄີຍເຫັນງົວນຳກັນຫຼາຍເປັນຜຶງແບບນີ້ຢູ່ເຂດເດີມ ເມັ້ນມາບອກໄດ້ເດີພີ່ນ້ອງເດີ. ມີທັງໂຕນ້ອຍ ໂຕໃຫຍ່ ໂຕແນວໃດກໍມີເນາະ. ໂອ້ ມັນພາກັນມາເດ້ ມື້ນີ້ບໍ່ໄດ້ເອົາເກືອມາເດ້. ໂອ້ ໂຕນ້ອຍບັກງາມໆ ພີ່ນ້ອງ. ໂອ້ ໂຕນີ້ໃກ້ຊິເກີດແລ້ວບໍ່ນີ້? ໂຕທ້ອງໃຫຍ່ແທ້ວະ ມານດົນແລ້ວເດ້ນີ້. ໂຄດງາມເລີຍພີ່ນ້ອງເອີຍ ທຳມະຊາດບ້ານນອກບ້ານນາເນາະ. ບໍ່ຮູ້ວ່າທາງບ້ານ ທາງທ່ານຜູ້ຊົມນີ້ມັນຊິຄືທາງນີ້ບໍ່ເນາະ. ງົວນີ້ຄືວ່ານຳກັນຫຼາຍເປັນພິເສດແທ້ມື້ນີ້. ໂຄດມີຄວາມສຸກເລີຍພີ່ນ້ອງເອີຍ ຢູ່ບ້ານນອກບ້ານນາເຮົານະ ຢູ່ກັບທຳມະຊາດແນວນີ້ແຫຼະພີ່ນ້ອງເອີຍ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ເດີ. ຖ້າວ່າມັກກໍກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ເອົາ ຂອບໃຈ.